ບັນຍາກາດລົດໄຟ ຂົວມິດຕະພາບລາວໄທແຫ່ງທີ 1. ລົດບັນທຸກເຂົ້າອອກ ເຂົ້າອອກຕະຫຼອດເລີຍເນາະ. 259 ເປັນ 1200. ໂອ້ ນານມາແລ້ວ ຊິຢຸດແປັບໜຶ່ງກ່ອນ. ລົດໄຟ ໂອ້ ໄດ້ເຄື່ອງລາວຊິເອົາ ລົດໄຟຂົນສົ່ງສິນຄ້ານີ້ນະ. ຫ້ອງດຽວຕິ? ຫ້ອງດຽວ. ຫ້ອງຕຽງນີ້ຫວາ? ລົດໄຟຂົນສົ່ງສິນຄ້າ ແມ່ນລົດໄຟ ເຄື່ອງເນາະ. ເອົາໂຕ 1259 ນີ້ບໍ່? ລາວຊິເອົາຫ້ອງແຟມິລີ. ດຽວກັນເນາະ ຕາມເຄື່ອງເນາະ. ໄດ້ລົດໄຟ. ລົດໄຟຂົນສົ່ງສິນຄ້າ. ແລ້ວ ຂົວມິດຕະພາບ. ຈຳປາ. ຮອດໄທແລ້ວບັດນີ້ ທິກເກີ. ຄິດວ່າຊິໄດ້ກັບເນາະ ຍັງໄດ້ມາຢູ່. ທິກເກີກຳລັງ ອັນນັ້ນຫວາ ໄຫ້ແລ້ວນະ. ໄອ້ເຄື່ອງສະເໜີຫວາ ໄອ້ເວດ? ມິວ ມິວ. ໂອ້ ມິວສະເໜີເສີຍ. ໂອ້ ແມ່ນພໍ່ແມ່ເພິ່ນນັ້ນ ມິວ. ມິວມັນວ່າລົດປ້າກໍມີແລ້ວ. ເອີ ແມ່ນລະ ໄດ້ມາຍ້ອນມິວ. ທິກເກີຂອບໃຈມິວເດີ. ຂອບໄອ້ເວດລະຊິກັບແລ້ວເດີ ຊິພາເຂົາໄປລອຍນ້ຳຢູ່ແປງກັບ. ຊຸກີມັນໜ້າຍູ້ຢູ່ເດ້ ເຈົ້າຊິໄປນຳອັນພໍ່ກັບແມ່ເຈົ້າບໍ່ ຊິຖ້າສົ່ງ. ບໍ່ແລ້ວ ຄັນແມ່ຕູ້ໄປ ແມ່ໄປ. ລົດຄັນນັ້ນມັນກໍຂັບ. ມັນຢ້ານໄດ້ໄປເຝົ້າແຕ່ເດັກນ້ອຍລອຍນ້ຳ ຢ້ານໄດ້ໄປເລາະ ຢ້ານໄປເລາະ. ເຮັດໄທແລ້ວ. ເກົາຫຼີລະສະບາຍ ບໍ່ເຝົ້າເລີຍ. ໄປເຊັນທຣັນກໍບໍ່ໄກນະ. ເອີ ເກົາຫຼີໄປເຊັນທຣັນ ແມ່ນ ບໍ່ໄກ 3-4 ຫຼັກນີ້ແຫຼະ ແມ່ນບໍ່? ມັນ 2 ຫຼັກ ຫຼັກປາຍ 2 ຫຼັກ. ເມື່ອເຮົາໄປນຳເກົາຫຼີເນາະ ມັນກໍພາລົງຫ້ອງນ້ອຍໆ ແລະ ລັດໄປປຶດດຽວ. ອ້າ ລົດບໍ່ລົງລະ. ເອົ້າ ເຂົາໄປຕັ້ງແຕ່ມື້ໃດ. ຢຸດ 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 ບໍ່ຕ້ອງແຊວກັນ ແຈ້ງເພິ່ນ. ຈຸດດ່ານມິດຕະພາບຝັ່ງໜອງຄາຍ. ໂອ້ໂຫ ບໍ່ລົງເລີຍເວີຍ. ເຮັດໃໝ່. ເຂົາໄປຫຼາຍມື້ແລ້ວເດ້ ບັດມື້ເຮົາກັບຫັ້ນ ຊິວຸ້ນຢູ່ເດ້. ບໍ່ເຄີຍມາຈັກເທື່ອເວີຍ ເປັນແບບນີ້. ເອີ ຫັ້ນແຫຼະ. ໂອ້ ມັນຄ່ຳແລ້ວເນາະ. ບໍ່ຄຸ້ນເລີຍ. ບໍ່ຄຸ້ນເລີຍ. ປ່ຽນໃໝ່. ເຮັດໃໝ່. ປ່ຽນແບບວ່າ ເອົາ ຕອນໄປຊຽງຄານມາ ຈົນວ່າຜິດກັນເລີຍ ບໍ່ຈື່ທາງເຂົ້າຮ້ານ. ປ່ຽນສີ. ກິນບຸບເຟຫຍັງເກາະ. ເອົາ ໂອ້ ເບິ່ງນີ້ມັນຈອດສອງເຄື່ອງ. ຂົວມິດຕະພາບຝັ່ງໜອງຄາຍ. ໂອ້ ຄັກຢູ່ເດ້ເນາະ ເຮັດໂຄງເຫຼັກແບບນີ້ເຂົ້າໃຈເນາະ. Immigration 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 ຄັກໆໆໆ ສາມ ຕອນນີ້ເຮົາກະຢູ່ທີ່ດ່ານໜອງຄາຍເນາະ ກຳລັງຈະເດີນທາງໄປທ່ຽວຢູ່ທີ່ຈັງຫວັດອຸດອນທານີ ສວນນ້ຳ ແລ້ວກະບ່ອນອື່ນໆເນາະ ກະໄດ້ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງວ່າ ຢູ່ຝັ່ງໄທເຂົາເຈົ້າກໍເຮັດບ່ອນໂຄງສ້າງໃໝ່ ເຮັດໂຄງສ້າງໃໝ່ ກໍເຫັນວ່າໂອເຄເນາະ ແບບວ່າບ່ອນຈອດລົດກໍງ່າຍຂຶ້ນຫັ້ນນະ ລຽນຂຶ້ນ. ຄົນບໍ່ຫຼາຍຕອນເຮົາມານີ້ ເພາະວ່າຄືເວົ້າແຫຼະ ແບບວ່າປີໃໝ່ແລ້ວເດ້ເນາະ ປີໃໝ່ແລ້ວ ແລ້ວຄົນບໍ່ຫຼາຍ ກໍດີໃນການເຮັດບັດເນາະ ແຈ້ງບັດແຈ້ງຫຍັງ ປະມານນັ້ນເຈົ້າທ່ານຜູ້ຊົມ ປະມານນັ້ນ. ຖືວ່າໂອເຄດີເນາະເຈົ້າທ່ານຜູ້ຊົມ ໂອເຄດີ ແບບວ່າມັນນັ້ນ ມັນໂລ່ງ ແລ້ວກະສະດວກກວ່າເກົ່າຫຼາຍ. ແຕ່ກ່ອນກໍຄືເຫັນໂຄງສ້າງນີ້ນະເນາະເຈົ້າ ສະດວກກວ່າເກົ່າຫຼາຍ. ໂຄງສ້າງມັນກໍແບບໂລ່ງດີເຈົ້າ ໂລ່ງ ໂລ່ງດີ. ໂອ້ ສຸດຍອດເນາະ ໂອເຄ ໂອເຄ. ຄົນຫຼາຍຢູ່ເດ້ ມືດຄຶ້ມເລີຍ. ຝົນຊິຕົກນີ້ ສາຂາສອງ ຝົນຊິຕົກ. ລະອຽດດີແບບນີ້ ຂຽນໃສ່ແບບນີ້ຄັກເນາະເດ້. ມີທຸກພາສາ ພາສາຈີນກໍມີ ພາສາໄທ ພາສາລາວ ມີຄົບໝົດເລີຍເນາະ. ໂລ່ງໂຈ່ງໂປ່ງ ນີ້ແຈ້ງແລ້ວບັດນີ້. ໂອ້ ເມື່ອກີ້ມືດເນາະ ຝົນມັນຊິຕົກ ເພິ່ນບໍ່ໄດ້ໄຟ. ໄປຊື້ນົມຢາງກ່ອນ ໃສ່ກະເປົາ. ກໍມັກເຊເວັ່ນທີ່ສຸດແລ້ວ. ໄປຊື້ຖົງຢາງ ໄປຊື້ຖົງຢາງ ເຂົ້າໄປຊື້ຖົງຢາງ. ກໍມັກເຊເວັ່ນ ເພາະວ່າຕອນມີລາວມີເຊເວັ່ນ ມັນມີບ່ອນໂຕະອີກ. ໜອງຄາຍຝົນຕົກແຮງຂະໜາດເລີຍ ນະນີ້ນະ ແຮງເກີນນະ. ແຕ່ທາງນັ້ນກໍໄດ້ ມັນຮອດຈະໄກໜ້ອຍໜຶ່ງເນາະ. ຜ່ານໄຟແດງຫຼາຍ. ໄປທາງນີ້ງ່າຍນີ້ ທາງນີ້ງ່າຍ. ມາແລ້ວເດ້. ດຽວ ເຂົ້າທີ່ແລ້ວບໍ? ຝົນຕົກ ຝົນແຮງເລີຍ ຝົນແຮງເລີຍ. ຢູ່ລະ ໃຫ້ແຮງກວ່າລາວອີກ. ຈອງບໍ່ໄດ້ແລ້ວນີ້ ມັນເຈີແຕ່ສາຂາ. ປ້າ ເຮົາຢູ່ໄທແມ່ນບໍ່? ອັນ ບໍ່ ຄວາມໝາຍເຮົາຊິໄປພັກຢູ່ໃສ? ເອົາ ໂອເຄ ໄປ ປຕທ ຫັ້ນ ປຕທ ຫັ້ນເນາະ ໂອເຄ. ມາທາງນີ້ມັນໄດ້ຢູເທີນ. ບໍ່ຢູເທີນເລີຍ ມາເບິ່ງນີ້ນະ ຄ່ອຍໄປທາງນັ້ນໄດ້ຢູເທີນໜ້ອຍໜຶ່ງ ຕາແຕ່ເບື້ອງນີ້ມັນໄຟແດງຫຼາຍ. ກໍ ໜອງຄາຍ ຈັງຫວັດໜອງຄາຍ. ກໍຖືກໃນໃຈວ່າອັນ ກໍວ່າຝົນຕົກແນ່ນອນ ຟ້າມືດປານນີ້. ເດົາຖືກເນາະ. ເດົາຖືກ. ພີເຕີເປັນໝໍເດົາຫວາ ຫຼືໝໍດູ? ໝໍເດົາແມ່ນບໍ່? ເດົາ. ໂອ້ ໝໍເດົາ ຖືກເສີຍເນາະ. ຄືບໍ່ບອກເລກໃຫ້ຊັ້ນນະ ເດົາຖືກປານນີ້ ບອກເລກດູ ເລກອອກ. ຂ້ອຍຮັກເຈົ້າທຸກໆວັນ ໃຫ້ເຈົ້າຮູ້ວ່າບໍ່ມີວັນຈະຊັງກັນເລີຍ. ທ່ານຜູ້ຊົມ ຕອນນີ້ເຮົາກະມາຢູ່ທີ່ອຸດອນທານີ ຈຸດໆ ແຖວເຂດໃກ້ຕົວເມືອງ. ບັນຍາກາດຕອນນີ້ແມ່ນ 7 ໂມງກັບ 45 ນາທີຕອນເຊົ້າ ຂອງມື້ວັນທີ ມື້ນີ້ໜ້າຈະວັນທີ 18 ບໍ່ຈື່. ເຮົາກະມາທ່ຽວຢູ່ນີ້ເນາະ. ວານນີ້ເຮົາກະໄປເລາະແຖວທາງຕະຫຼາດອັນນ່າ ຢູນິທາວຫຍັງຫັ້ນນະເນາະ ແລ້ວກະຫຼາຍຈຸດຫຼາຍບ່ອນຂອງອຸດອນທານີ. ມາທີ່ນີ້ເຮົາກະຮູ້ສຶກໃນການ ຄວາມປ່ຽນແປງຂອງການພັດທະນາຕົວເມືອງຢູ່ທີ່ອຸດອນທານີ ກະຮູ້ສຶກວ່າມີການຂະຫຍາຍຕົວອອກພໍສົມຄວນເນາະ ແລ້ວກະມີສິ່ງໃໝ່ໆປຸກສ້າງຂຶ້ນມາ. ດຽວແອດມິນຈະເອົາພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງຢູ່ຈຸດເຂດໂຮງແຮມບ່ອນທີ່ແອດມິນພັກໂດຍລວມເນາະທ່ານຜູ້ຊົມ. ນີ້ເຈົ້າທ່ານຜູ້ຊົມ ກໍຄືຕອນນີ້ເຮົາກໍຢູ່ທີ່ຊັ້ນທີ 6 ຂອງໂຮງແຮມ ໂອ້ຍ ລືມຊື່ໂຮງແຮມ ຢູ່ຊັ້ນທີ 6 ແລ້ວກະເຮົາກໍຈະເຫັນບັນຍາກາດແບບນີ້ເນາະ ຕົວເມືອງອຸດອນທານີ ບາງໂຊນຊື່ໆເນາະເຈົ້າ ເພາະວ່າຕຶກອາຄານເພິ່ນອອກແບບມາ ແມ່ນວ່າເຮົາຢູ່ເບື້ອງຫຼັງຂອງທາງຕຶກໂຕນີ້ເນາະ ແຕ່ວ່າເປັນໂຮ ງແຮມອັນດຽວກັນຫັ້ນແຫຼະ. ສະນັ້ນເຮົາກໍເຫັນວິວໄດ້ເລັກໆນ້ອຍໆ ກະປະມານນັ້ນ. ດຽວກໍຊິໄປເອົາບັນຍາກາດບ່ອນອື່ນໃຫ້ທ່ານຜູ້ຊົມເບິ່ງ. ໂຮງແຮມນີ້ກໍຖືວ່າກໍໂອເຄຢູ່ເນາະ. ມີສະລອຍນ້ຳພ້ອມ ແຕ່ວ່ານ້ຳນີ້ຈະຂຸ່ນນະ ເພາະວ່າໜ້າຈະແບບວ່າແຕ່ຄາວ ແຕ່ຕອນສົງການພຸ້ນບໍ ແລະກະເພິ່ນໜ້າຈະຍັງບໍ່ທັນໄດ້ປ່ຽນເທື່ອ ກໍເລີຍເປັນແບບຂຸ່ນໆໜ້ອຍໜຶ່ງເນາະ. ເດັກນ້ອຍເຂົາເຈົ້າຫຼິ້ນຫຼາຍ. ຕົວເມືອງອຸດອນທານີ ກະໃຫຍ່ສົມຄວນຢູ່ເດ້ເນາະເຈົ້າ ທ່ານຜູ້ຊົມ. ເບື້ອງນີ້ກໍເປັນອີກໂຊນໜຶ່ງຂອງທາງອຸດອນທານີ ຈັງຫວັດອຸດອນທານີ. ຈະປະມານນີ້ ສ່ວນເບື້ອງຫຼັງ. ດຽວຊິພາຍ່າງເລາະມາເບິ່ງອີກເບື້ອງໜຶ່ງ. ເພາະວ່າຢູ່ໄສເນາະ ອາກາດຮ້ອນ ອຸດອນນີ້ກໍຮ້ອນເດີເຈົ້າ. ເບື້ອງນີ້ກໍເປັນອີກໂຊນໜຶ່ງຂອງທາງອຸດອນທານີ. ບ່ອນຈອດລົດເຮົາຢູ່ນີ້ ເຮົາຢູ່ທີ່ຊັ້ນ 6. ວຽງຈັນ ອຸດອນ ໃກ້ກັນບຶດດຽວ ຂີ່ລົດມານະ. ຕາມເສັ້ນທາງມາເຮົາກໍເຫັນວ່າ ໂອ້ ໜອງຄາຍມາຫາອຸດອນ ເພິ່ນມີການປັບປຸງເສັ້ນທາງ ຍົກລະດັບ ກໍ່ສ້າງໃໝ່ ກໍຖືວ່າໂອເຄ. ກະດີໃຈນຳເພິ່ນທີ່ເນັ້ນກ່ຽວກັບເລື່ອງການພັດທະນາຖະໜົນຫົນທາງນີ້ ພື້ນຖານໂຄງລ່າງດີ ໄດ້ເຮັດຫຍັງກໍຄັກເນາະເຈົ້າ ທ່ານຜູ້ຊົມ. ໂອເຄເດ້ ໂອເຄເດ້ເຈົ້າ. ເລື່ອງເສັ້ນທາງນີ້ ຍອມຮັບວ່າໂອເຄ. ກໍປະມານນີ້ເຈົ້າ ອຸດອນທານີ. ແຕ່ວ່າກໍຍັງຊິມີອີກ ຄັນຫຼາຍບ່ອນຢູ່ ເພາະເຮົາບໍ່ທັນໄດ້ເຫັນ ເນື່ອງຈາກວ່າ ອັນນ່າ ວິວເຮົາບໍ່ໄດ້ຄົບບໍ່ນະ ປະມານນັ້ນເຈົ້າ. ແຕ່ໂດຍລວມກໍເຫັນເກືອບສ່ວນໃຫຍ່ເນາະ. ຖ້າຫາກວ່າສູງກວ່ານີ້ ມີຊັ້ນດາດຟ້າ ເຮົາກໍສາມາດຈະເຫັນວິວຂອງອຸດອນສູງກວ່ານີ້ອີກ ກໍແຮ່ງຈະເຫັນຄົບເບິດເລີຍເນາະ. ບໍ່ມີຫຍັງຫຼາຍເຈົ້າ ມາອັບເດດເພື່ອທ່ານຜູ້ຊົມທີ່ຢາກເຫັນເນາະ ບໍ່ໄດ້ມາອຸດອນດົນບໍ່ ຫຼືວ່າຊັ້ນກໍແມ່ນຄົນອຸດອນຢູ່ໄກຈັ່ງຊີ້ ຫຼືວ່າຄົນລາວເຮົາບໍ່ເຄີຍເຫັນຈັກເທື່ອ ກໍຫາກມີເນາະເຈົ້າ ທ່ານຜູ້ຊົມ. ໂອເຄ.